ນິທານລາວເລື່ອງ ຄ່າຂອງຄວາມດີ. ແຕ່ປາງກ່ອນຍັງມີຄອບຄົວໜຶ່ງ ມີລູກຊາຍຄົນດຽວ, ພໍ່ແມ່ຮັກປານແກ້ວຕາດວງໃຈ. ພໍ່ແມ່ໄດ້ຕັ້ງຊື່ລູກຊາຍນ້ອຍວ່າ ຂັນຕິ. ຂັນຕິມີອາຍຸໄດ້ແຕ່ 3 ປີ, ພໍ່ຂອງລາວກໍມາຕາຍຍ້ອນຄວາມເຈັບປ່ວຍ. ມີແຕ່ແມ່ເປັນຜູ້ລ້ຽງດູຄົນດຽວ, ຈົນຂັນຕິເຕີບໃຫຍ່, ສາມາດຊ່ວຍວຽກເຮືອນວຽກຊານແມ່ໄດ້. ເມື່ອອາຍຸຂັນຕິໄດ້ 6 ປີ, ແມ່ກໍລົ້ມປ່ວຍ ແລະ ຕາຍຈາກລາວໄປອີກ. ຂັນຕິຈຶ່ງໄດ້ກາຍເປັນລູກກຳພອຍແຕ່ຍັງນ້ອຍ. ເມື່ອແມ່ຕາຍ, ປ້າກໍມາເອົາຂັນຕິໄປຢູ່ນຳ. ແຕ່ວ່າຄອບຄົວຂອງປ້າກໍມີລູກແປດຄົນ, ແຕ່ປ້າລຸງກໍມີຄວາມຮັກແພງຂັນຕິຄືລູກ. ວັນເວລາຜ່ານໄປ, ຄວາມຮັກແພງທີ່ປ້າລຸງມີໃຫ້ຂັນຕິກໍໄດ້ຈາງຫາຍໄປ. ປ້າລຸງໄດ້ໃຫ້ຂັນຕິເຮັດວຽກຫຼາຍຢ່າງ ເຊັ່ນ ໄຖນາ, ຕັດຟືນ, ລ້ຽງງົວ ແລະ ເຮັດວຽກເຮືອນຕ່າງໆ. ເມື່ອຂັນຕິເຮັດວຽກບໍ່ທັນໃຈ ກໍຖືກປ້ອຍຖືກດ່າ, ບໍ່ໃຫ້ກິນເຂົ້າ, ຂ້ຽນຕີຈົນຂັນຕິໄດ້ຮັບຄວາມທຸກທໍລະມານທັງກາຍ ແລະ ຈິດໃຈ. ໃນມື້ໜຶ່ງ, ຂັນຕິໄດ້ເຈັບປ່ວຍ, ປ້າລຸງກໍບໍ່ເອົາຫົວຊາ. ຂັນຕິອິດເມື່ອຍຫຼາຍຈົນລືມຕື່ນ. ປ້າຈຶ່ງປ້ອຍດ່າ, ຂ້ຽນຕີ ແລະ ໄລ່ຂັນຕິອອກຈາກເຮືອນ. ຂັນຕິໄດ້ແຕ່ກົ້ມໜ້າປາດນ້ຳຕາອອກຈາກເຮືອນປ້າລຸງໄປ. ລາວຍ່າງໄປແບບບໍ່ມີຈຸດໝາຍປາຍທາງ. ລາວໄດ້ຍ່າງໄປດົນເຕີບ, ລາວໄດ້ໄປພໍ້ວັດປ່າແຫ່ງໜຶ່ງ ແລະ ຂໍບວດເປັນຈົວຮັບໃຊ້ຄູບາຢູ່ໃນວັດ. ຂັນຕິໄດ້ຮຽນໜັງສື ແລະ ອ່ານຕຳລາຢາປົວພະຍາດນຳຄູບາ ຈົນເປັນທີ່ຊ່າລືໄປທົ່ວທຸກຫົນແຫ່ງ. ເມື່ອເຕີບໃຫຍ່ເປັນໜຸ່ມ, ຂັນຕິກໍໄດ້ຂໍລາສິກ ເພື່ອລາວຈະໄດ້ອອກໄປຊອກຫາເຮັດວຽກເຮັດໄຮ່ເຮັດນາ. ຕອນທີ່ທ້າວຂັນຕິກຳລັງເດີນທາງໄປນັ້ນ, ລາວກໍໄດ້ໄປພົບກັບເສນາອາມາດຂອງເມືອງໜຶ່ງ. ພວກເຂົາກຳລັງຕີຄ້ອງຮ້ອງປ່າວ ເພື່ອຊອກຫາໝໍຢາໄປປິ່ນປົວລູກເຈົ້າເມືອງທີ່ເຈັບປ່ວຍຢູ່. ຂັນຕິກໍໄດ້ເດີນທາງໄປນຳເສນາອາມາດ ເພື່ອຂໍທົດລອງປິ່ນປົວ. ເມື່ອຂັນຕິປິ່ນປົວລູກສາວເຈົ້າເມືອງຫາຍດີແລ້ວ, ເຈົ້າເມືອງເມືອງນັ້ນກໍໄດ້ຍົກລູກສາວໃຫ້ເປັນເມຍຂອງຂັນຕິ ແລະ ໄດ້ມອບເມືອງໃຫ້ຂັນຕິຂຶ້ນປົກຄອງແທນ. ເມື່ອປ້າລຸງຮູ້ຂ່າວວ່າທ້າວຂັນຕິໄດ້ເປັນເຈົ້າຄອງເມືອງ, ພວກເຂົາກໍພາກັນແຫ່ມາຢ້ຽມຢາມຫຼານທີ່ເປັນເຈົ້າປົກຄອງເມືອງ. ແມ່ນໃຜກໍເວົ້າວ່າຂັນຕິແມ່ນລູກແມ່ນຫຼານຂອງຕົນເອງ. ຂັນຕິອົດບໍ່ໄດ້ກໍເລີຍເວົ້າອອກມາວ່າ, ໂອ້ ນີ້ແຫຼະນໍ ເວລາໄດ້ດີຈຶ່ງເຫັນໜ້າປ້າລຸງ. ທຸກຄົນກົດຕິດຕາມ, ກົດໄລ, ກົດແຊ ແລະ ກົດກະດິ່ງແຈ້ງເຕືອນໃຫ້ຈູລີແດ່ເດີ້, ຈະໄດ້ບໍ່ພາດຊົມຄລິບຕ່າງໆທີ່ຈູລີໄດ້ເອົາລົງ.